ອຸກໃຈຝົນຕົກ. ຝົນຕົກນີ້ ອຸກໃຈຢ້ານອັນນີ້ເນາະ ນ້ຳຊິເຂົ້າເຮືອນແລ້ວ. ບໍ່ຫາຍແບບນີ້ກະໄປຕັກຢູ່ຫ້ວຍ ເພື່ອຊິໄດ້ມາຖ້ຽວລະສອງຄຸ ສອງຄຸ. ຟຸຍກະເຕັມເນາະ. ບໍ່ເມື່ອຍແລ້ວບັດນີ້. ເປັນຫຍັງນ້ອງຄືນັ່ງເສົ້າ? ອຸກໃຈບໍ່? ອຸກໃຈຝົນຕົກ. ຝົນຕົກນີ້ ອຸກໃຈຢ້ານອັນນີ້ເນາະ ນ້ຳຊິເຂົ້າເຮືອນແລ້ວທຸກຄົນ. ຝົນຕົກເດີນີ້ ຝົນກຳລັງມາ ແຕ່ບໍ່ຮູ້ວ່າຊິຈົບຄລິບຫຼືບໍ່. ອຸກໃຈ. ນີ້ເບິ່ງເບື້ອງນີ້ ໂອ້ ຝົນແຮງບໍ່ແຮງທຸກຄົນ. ໂອ້ ມືດມາຢູ່ ກຳລັງມາ. ຝົນຊິພະທັງເຂົ້າເຮືອນເພິ່ນ ປຽກອີກແລ້ວ. ແມ່ເຈົ້າບໍ່ທັນມາບໍ່? ຍັງ ຍັງ. ຜູ້ແມ່ເຖົ້າເພິ່ນນອນນີ້ແຫຼະ ຍາຍເພິ່ນເນາະ ຍ່າເພິ່ນນີ້. ຕົກແຮງນີ້ທະລຸເບື້ອງນັ້ນບໍ່ຈັກເນາະ ທະລຸບໍ່? ພາເບື້ອງນັ້ນ ເຂົ້າປຽກເດ້ເນາະ ປຽກແລ້ວເດ້ເບື້ອງນັ້ນພຸ້ນ. ໂອ້ຍ ລົມແຮງຂະໜາດ ກຳລັງມາຢູ່ ຟ້າຮ້ອງຢູ່ທຸກຄົນ ຈັກຊິຈົບຈັກບໍ່ ຢາກຢ້ານໆຄືກັນຖ່າຍນະ. ນ້ອງເພິ່ນກຽມແລ້ວທຸກຄົນ ກຽມຫາຍນ້ຳໄວ້ ເພາະວ່າຝົນກຳລັງມາ. ຖ້າບໍ່ຫາຍແບບນີ້ກະໄປຕັກຢູ່ຫ້ວຍ ເພື່ອຊິໄດ້ມາຖ້ຽວລະສອງຄຸ ສອງຄຸທຸກຄົນ ມັນກະຍາກ ຫາໂອກາດຕົງນ້ຳຝົນແບບນີ້ເນາະ. ເປັນຕາອີ່ຕົນຊີວິດເພິ່ນຢູ່ເນາະ ເພິ່ນຈະເປັນແບບເດັກຍິງແບບຍອດກະຕັນຍູຫັ້ນນະ. ກະວ່າຊິໄດ້ເຕັມຢູ່ບໍ່ ຕຸກນ້ອຍໆ ນ້ອຍໆຫັ້ນ ຄືຊິເຕັມຢູ່ດອກ ຖ້າຝົນແຮງເນາະ. ຜູ້ເບື້ອງນີ້ ຝົນຕົກແບບແຕ່ລະເທື່ອແນວນີ້ນີ້ ເຈົ້າກະຫາຍບໍ່ນ້ຳ? ຫາຍ. ໂອ້ ຄັນບໍ່ໄປແບກນີ້ເມື່ອຍເນາະ ໄກ ເມື່ອຍ ກະເລີຍຫາຍແບບນີ້ ຫາຍໄວ້ເພື່ອໄວ້ໃຊ້ເນາະ. ເອົ້າ ອັນນັ້ນ ອ້າຍຄືບໍ່ເຫັນອັນນັ້ນ ຫ້ອງນ້ຳເຈົ້າ? ໂອ້ ບໍ່ທັນໄດ້ເຮັດບໍ່? ແມ່ນ. ບໍ່ມີຫ້ອງນ້ຳບໍ່ນີ້? ແມ່ນ. ເພິ່ນບໍ່ມີຫ້ອງນ້ຳນີ້ທຸກຄົນ. ເອົາ ດິນເຈົ້າຮອດໃສ? ຮອດລະຄົວຫັ້ນບໍ່? ແມ່ນ. ດິນຮອດລະຄົວ ແຄບໆຢູ່. ໂອ້ ຟ້າກໍຮ້ອງເດີທຸກຄົນ. ບໍ່ຮູ້ວ່າຊິຈົບຄລິບຫຼືບໍ່ ເຮົາກໍຢາກຢ້ານໆແດ່ໜ້ອຍໜຶ່ງ. ບໍ່ໄດ້ໃຊ້ກ້ອງຖ່າຍ ໃຊ້ໂທລະສັບຖ່າຍ ຢ້ານ ຢ້ານຄືກັນ. ຝົນກໍບໍ່ທັນມາຮອດຊ້ຳ. ມື້ໜຶ່ງນີ້ ຖ້າຝົນບໍ່ຕົກນີ້ ນ້ອງຕັກປະມານຈັກຖ້ຽວ ຈະໄປແບກຢູ່ຫ້ວຍ? ສາມສີ່ຖ້ຽວ. ສີ່ຖ້ຽວກໍໄດ້ແປດຄຸເນາະ. ແມ່ນ. ສີ່ຖ້ຽວໄດ້ແປດກະຄຸທຸກຄົນ. ບ້ານເພິ່ນ. ຫຼັງຈາກພໍ່ເພິ່ນເຮັດແລ້ວເຮືອນຫຼັງນີ້ ເພິ່ນຢູ່ປະມານຈັກປີເພິ່ນຈຶ່ງເສຍ? ບໍ່ຮອດປີ. ອໍ ຢູ່ບໍ່ຮອດປີ ພໍ່ເພິ່ນກໍເສຍກ່ອນທຸກຄົນ. ພໍ່ເພິ່ນເປັນຄົນເຮັດເນາະ. ຈະໄດ້ແບບວ່າ ຍາມຄິດຮອດກໍຄິດຮອດບໍ່ ຫຼືວ່າບໍ່ ຫຼືວ່າບໍ່ປານໃດແລ້ວດຽວນີ້? ຄິດຮອດພໍ່ກໍຄິດຢູ່ເດ້ເນາະ. ແມ່ນແຫຼະ ເຄີຍຢູ່ນຳເພິ່ນແຕ່ນ້ອຍໆ ເພິ່ນລ້ຽງເຮົາແບບ ພໍ່ຈາກເຮົາກໍຄິດ ໄດ້ແຕ່ຄິດຮອດນັ້ນແຫຼະ. ອ້າວ ສູ້ໆເດີ ອ້າຍໃຫ້ກຳລັງໃຈ. ເພິ່ນກຽມຕອງນ້ຳນີ້ທຸກຄົນນີ້ ເພາະວ່າຝົນຕົກ ຖ້າໄປຕັກກະຍ່າງໄປໄກອີ່ຕົນເພິ່ນ. ຢ້ານແຮງຝົນແຮງເປັນແຮງພຸ້ນ ມາແລ້ວ ຝົນທາງພຸ້ນທຸກຄົນ. ຢ້ານຈັກໜ້ອຍທະລຸເຂົ້າແລ້ວນີ້ເຮືອນເພິ່ນ. ໂອ້ ຖ້າຄລິບບໍ່ຈົບກໍສະແດງວ່າ ເບົາເລຢ້ານເດີ ເພາະຟ້າຮ້ອງເລີຍ. ໜາວເນາະທາງນີ້ເນາະ ໜາວເຢັນ. ກາງຄືນກໍໜາວບໍ່? ເຮືອນເຈົ້າແບບມັນເປັນຝາອັນນີ້ ຝາໄມ້ອັນນີ້ ລົມບໍ່ໄດ້ເຂົ້າບໍ່? ເຂົ້າ ເຂົ້າແລ້ວເນາະ ໜາວແລ້ວ ຍາມໜາວ. ໄຄແຕ່ວ່າມີອັນນີ້ແລ້ວ ມີໄຟຟ້າແລ້ວໄຄແນ່. ໂອ້ ທາງນີ້ເປັນພູເນາະ ນ້ອງເພິ່ນພາໄປຫາເຫັດເບື້ອງນັ້ນ ມື້ນັ້ນພາໄປຫາເບື້ອງນັ້ນທຸກຄົນ. ຕຸກກໍມີຫຼາຍ ຫຼາຍຕຸກ ຖ້າເຕັມຄູ່ຕຸກກໍໄດ້ໃຊ້ຫຼາຍໆມື້ເລີຍນີ້ ພຸ້ນ. ແບ້ເຈົ້າບໍ່ນ້ອງ? ບໍ່. ແບ້ເຂົາບໍ່? ຫຍ້າຂຽວແລ້ວທາງນີ້ ເພາະວ່າຝົນມັນຕົກຄູ່ມື້ຫັ້ນນະ. ຟ້າຮ້ອງຢ້ານເດ້. ໂອ້ຍ ຝົນເມັດໃຫຍ່ເປັນໃຫຍ່ ຝົນມາທຸກຄົນ. ມື້ນີ້ຊິໄດ້ນ້ຳຢູ່ບໍ່? ຕົກຄ່ອຍແທ້ ຊົງຢູ່ບໍ່ນ້ອງ? ຊົງຊິບໍ່ໄດ້ດອກເນາະ ຕົກຄ່ອຍໆແນວນີ້ ສົງໄສເພິ່ນຊິໄດ້ໄປແບກຢູ່ຫ້ວຍແລ້ວ ເບິ່ງພຸ້ນ. ຕົກກໍບໍ່ແຮງຊະ. ໜ້າຊິບໍ່ໄດ້ນ້ຳ ຟັງເບິ່ງ. ຕົກບໍ່ແຮງທຸກຄົນ. ທາງນີ້ຝົນດີເລີຍຄູ່ມື້ ເບິ່ງຫຍ້າຂຽວ. ເປັນຈັ່ງໃດ ຊົງຊິໄດ້ຢູ່ບໍ່ນ້ຳ? ບໍ່ຊົງຊິໄດ້ ຕົກຄ່ອຍໆເນາະ ຕົກບໍ່ແຮງທຸກຄົນ. ຕົກແບບຄ່ອຍໆນະ ບໍ່ຊົງຊິໄດ້ນ້ຳແລ້ວ. ໄດ້ໄປແບກຄືເກົ່າແລ້ວບັດນີ້ ເມື່ອຍຄືເກົ່າເນາະ ເມື່ອຍຄືເກົ່າ ແບກເອົາຄືເກົ່າອີກບັດນີ້. ຄິດວ່າຊິບໍ່ໄດ້ແບກແລ້ວ ຍ້ອນອ້າຍມາຖ່າຍຄລິບບໍ່ຈັກ ມັນຕົກບໍ່ແຮງ ມັນບໍ່ໃຫ້ເຕັມກະພຸຍເຈົ້າ. ແຕ່ລະມື້ກໍຕົກຄ່ອຍຄືກັນບໍ່? ຄ່ອຍຄືກັນນະ. ຢາກນອນເນາະ ແມ່ນບໍ່? ແບບຝົນຕົກແບບນີ້ ແບບຢາກນອນນະ ມັນເມັດຝົນມັນດັງໃສ່ສັງກະສີອີກ. ເບິ່ງບັນຍາກາດທາງນີ້ກໍເປັນພູ. ຝົນຫ້ວຍໆແດ່ແລ້ວທຸກຄົນ. ວາງຢານີ້ ເມື່ອກີ້ນີ້ ອັນນັ້ນ ຟ້າຜ່ານະ ເບົາຫຼີປິດເຄື່ອງ ຢ້ານ ຕົກບໍ່ແຮງປານໃດ ມັນກໍເລີຍເກືອບພະເຂົ້າເຮືອນເພິ່ນ. ໂອ້ ໄຫຼມາຈາກພູນ້ຳ ຄືຊິໄດ້ນ້ຳແລ້ວບັດນີ້ເຈົ້າເນາະ. ໄດ້ແລ້ວບໍ່ບັດນີ້? ໄປ ພາ FC ໄປເບິ່ງ ເຕັມບໍ່ພຸຍ? ຄືຊິເຕັມຢູ່ນະ. ຢ້ານບໍ່ວາງຢາ? ນ້ອງເພິ່ນກໍຈົນສັ່ນທຸກຄົນ ເບົາຫຼີກໍສັ່ນ ວາງໂທລະສັບ. ໄຫຼລົງມາທາງນີ້ ເຕັມ ພຸຍກໍເຕັມເນາະ. ບໍ່ເມື່ອຍແລ້ວບັດນີ້ ມື້ໜ້າຖ້າຝົນບໍ່ຕົກ. ອັນນີ້ທາງຂຶ້ນວັດເນາະ ແມ່ນບໍ່? ທາງຂຶ້ນວັດ ດິນເພິ່ນກໍເໝາະສົມເດ້ ຖ້າເຮົາຂາຍພວກອີ່ສັງທູບທຽນຂຶ້ນວັດເນາະ ຍັງວ່າງກໍປະມານ 6-7 ແມັດທຸກຄົນ ດິນວ່າງ. ຟ້າເຫຼື້ອມແຮງເປັນແຮງກີ້ນີ້ ນ້ອງໄດ້ນ້ຳແລ້ວ ສະບາຍອີກຂັ້ນໜຶ່ງ ບໍ່ໄດ້ເມື່ອຍອີກ 2-3 ມື້. ເອົ້າ ອາກາດ ຫຼັງຈາກທີ່ຝົນເຊົາ ອາກາດດີພີ່ນ້ອງ ໝອກຂຶ້ນ. ໂອ້ຍ ລົດຕອກໆ ໃຜມາຖິ້ມຢູ່ນີ້? ລົດເຂົາບໍ່? ຈັກ ບໍ່ມີ. ໂອ້ ແຈ້ງ ໝອກຂຶ້ນເຕັມທຸກຄົນ. ຟ້າກໍຢາກດັງໆ ຢາກຢ້ານໆ ຄືກັນ. ເຫຼື້ອມອີກແລ້ວ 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 ຕື່ນ. ວ່າຊິກັບຫວ່າງໜຶ່ງນີ້ ກໍເລີຍຝົນຕົກ ກໍເລີຍນັ່ງຄ້າງຢູ່ເຮືອນນ້ອງເພິ່ນ ເບິ່ງເພິ່ນໂຕ່ງນ້ຳ. ເຕັມຟຸຍຫັ້ນ ເຈົ້າໃຊ້ຈັກມື້? ປະມານຈັກມື້? ໄດ້ບໍ່ 5 ມື້? ໄດ້ ປະມານ 5 ມື້. ອໍ ເພາະວ່າບໍ່ໄດ້ອາບເດ້ເນາະ. ໄປອາບຫ້ວຍບໍ່? ອາບຢູ່ຫ້ວຍ. ຖ້າອາບຢູ່ອັນນີ້ມັນກະຊິເປືອງກວ່າ ແຮ່ງຊິໄປຕັກຫຼາຍໆຖ້ຽວອີກ. ຍ່າງໄປອາບທາງນີ້ບໍ່? ທາງພີ້ບໍ່? ຍ່າງໄປທາງນີ້ພີ່ນ້ອງ ຍ່າງໄປອາບນ້ຳຝົນ ເປັນນ້ຳເຮັດຢູ່ເຮັດກິນ ນ້ຳໃຊ້ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍເນາະ. ເອົາ ຖ່າຍໃຫ້ FC ເບິ່ງເລັກນ້ອຍພີ່ນ້ອງ. ຢ້ານແດ່ ຟ້າຮ້ອງໄວ້. ພົບກັນຄລິບໜ້າເດີ. ສຳລັບຄລິບນີ້ ຝາກຕິດຕາມເບົາເລ່ຄືເກົ່າ ໃຫ້ກຳລັງໃຈເບົາເລ່ ແລ້ວກໍກຳລັງໃຈນ້ອງເພິ່ນນຳເນາະ. ກະແຕ່ອີ່ຕົນເພິ່ນຢູ່. ພົບກັນຄລິບໜ້າ. ອ້າວ ສະບາຍດີ ບາຍບາຍ.